ສະບາຍດີທຸກຄົນ ມື້ນີ້ກໍມາເບິ່ງເຂົາໄຖໄຮ່ພີ່ນ້ອງເນາະ. ພຸ້ນ ເຂົາໄຖຢູ່ຂ້າງເບິ່ງນັ້ນ ແຜ່ນໜຶ່ງແລ້ວແລ້ວ. ເຮົາກໍຊິໄປຖາມພໍ່ເຖົ້າເບິ່ງວ່າ ຊິກິນເຫຼົ້າບໍ່ເນາະ ວ່າເພິ່ນນັກຊຽນເຫຼົ້າບໍ່ ຊິໄປຖາມເບິ່ງກິນເຫຼົ້າບໍ່ເນາະ. ຄັນວ່າລາວວ່າກິນ ເຮົາຕ້ອງໄດ້ໄປຊື້ໄດ໋ນີ້ເນາະ ຊິລອງຖາມເບິ່ງເບິ່ງເນາະ. ລາວໄຖໄຮ່ຢູ່ຂ້າງເບິ່ງ ເຫັນບໍ່? ໃສ່ລະ ນັ້ນແຫຼະເນາະ ຂ້າງເບິ່ງພຸ້ນແຫຼະ ຢູ່ພາກເບິ່ງນັ້ນ. ເຮົາກໍມາເລາະເບິ່ງຊື່ໆຫັ້ນນະ ຍ່າງເບິ່ງຫັ້ນນະ ວ່າໄຖງາມບໍ່ເນາະ ວ່າລາວຊິໄຖງາມບໍ່ອີ່ສັງເນາະ. ເອົາ ໄປເບິ່ງກັນ ໄປຖາມເບິ່ງວ່າລາວກິນບໍ່ເຫຼົ້າ. ໄປຖາມເບິ່ງ ກິນບໍ່ເຫຼົ້າ? ກິນບໍ່ເຫຼົ້າ? ກິນບໍ່? ກິນບໍ່ເຫຼົ້າ? ບໍ່ກິນເຫຼົ້າ. ອ່ານ ເອົາໄປ ໄປ. ຮະ? ຍັງ ຖ້າລາວມາຈັ່ງກິນບໍ່? ແລ້ວບໍ່ມື້ນີ້? ຄັນແລ້ວກໍຊິຈ່າຍເລີຍ. ເອົາ ໄປ ໄປ. ຕົກລົງແລ້ວລາວບໍ່ກິນເຫຼົ້າພີ່ນ້ອງ ບໍ່ໄດ້ຈ່າຍເງິນບາດນີ້ ບໍ່ໄດ້ເສຍເງິນຊື້ເຫຼົ້າ. ໄຄແດ່ເນາະ ຄັນພໍ່ເຖົ້າເຮືອງມາຊື້ແນ່ນອນພີ່ນ້ອງ. ນີ້ເນາະ ຍົກລ່ອງເລີຍພີ່ນ້ອງເນາະ. ເນາະ ຕ້ອງຢືນເບິ່ງໄດ໋ເນາະ ຄັນເຮົາບໍ່ຢືນເບິ່ງນີ້ ເຂົາເຮັດທົ່ວທີບເລີຍໄດ໋ ຫ້າມເລີຍໄດ໋ ເຂົາເຮັດນີ້ເນາະ ເຂົາຟ້າວແລ້ວເດ້ ເພື່ອເຂົາຢາກໄດ້ງານໂຕອື່ນອີກໄດ໋. ເຮົາກະມາຢືນເບິ່ງຫັ້ນນະ ຢ້ານເຂົາເຮັດບໍ່ງາມໃຫ້ເຮົາເນາະ. ນີ້ຍົກລ່ອງພີ່ນ້ອງ ປີກາຍກະຍົກຄືກັນເນາະ ແຕ່ມັນລາຄາມັນບໍ່ໄດ້. ແຜ່ນໜຶ່ງແລ້ວແລ້ວພີ່ນ້ອງເອີຍ ເຮົາກໍຕ້ອງນັ່ງເບິ່ງຢືນເບິ່ງຢູ່ນີ້ແຫຼະເນາະ. ລາວເຮັດໃຫ້ນີ້ງາມຢູ່ ລ່ອງໃຫຍ່ດີ ເລິກ ເລິກຢູ່ ລ່ອງນີ້ ລ່ອງນີ້ເລິກພີ່ນ້ອງ ເລິກເຕີບຢູ່ ເລິກຢູ່ ລ່ອງນີ້ເລິກຢູ່ເນາະ. ໂອ້ ຂີ້ດິນເປັນໂງ່ນເປັນໂງ່ນຢູ່ ເພາະວ່າປີກາຍນີ້ໄຖຍົກລ່ອງຝົນຕົກເດ້ ປີນີ້ມັນເລີຍແຂງປີນີ້.